ເຈົ້າ ສະບາຍດີ ເຈົ້າ ສະບາຍດີ ຕອນເຊົ້າເນາະ ຂ້າພະເຈົ້າຈະລອງອັດວິດີໂອ ເຊິ່ງວ່າເຮົາເຮັດອີກວຽກໜຶ່ງໄປ ແລະ ເຮົາກໍເວົ້າອີກວຽກໜຶ່ງ ເຊິ່ງມັນເປັນປະໂຫຍດ. ນັ້ນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າ ປົກກະຕິເຮົາເຮັດວຽກ ເຮົາກໍຊິເຮັດວຽກຂອງເຮົາຊື່ໆເນາະ ແລ້ວເຮົາບໍ່ໄດ້ເວົ້າຫຍັງ. ຂ້າພະເຈົ້າເຄີຍຂັບລົດແລະເວົ້າ ກໍມີຄົນສົງໄສຄືກັນວ່າ ເອົາ ເຮັດໄດ້ແນວໃດເວລາຂັບລົດແລະເວົ້າ? ມື້ນີ້ຈະລອງເຮັດວຽກແລະເວົ້າໄປນຳ ເຮັດວຽກໄປນຳເນາະ. ຖ້າທ່ານໃດຄິດວ່າມັນບໍ່ເປັນປະໂຫຍດ ກໍຖືວ່າເລື່ອນກາຍເນາະ. ຖ້າທ່ານໃດຢາກລອງຟັງເບິ່ງ ກໍລອງຟັງເບິ່ງ. ເຊິ່ງທີ່ຂ້າພະເຈົ້າຈະເວົ້ານີ້ກໍຄືມັນເປັນທຸລະກິດທີ່ໜີຈາກການແຂ່ງຂັນລາຄາ. ທຸລະກິດບ້ານເຮົາສ່ວນຫຼາຍມັນຈະຕາຍນຳການແຂ່ງຂັນລາຄາ. ຂ້ອຍລົງ ເຈົ້າລົງ ຂ້ອຍລົງ ເຈົ້າລົງ ຂາຍຖືກລົງ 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 ສຸດທ້າຍເຮົາຕາຍ. ສະນັ້ນມື້ນີ້ຂ້າພະເຈົ້າຈະມາເວົ້າທຸລະກິດຈຸດນີ້ ເຊິ່ງຂ້າພະເຈົ້າກໍໄດ້ພົບກັບຜູ້ດຳເນີນທຸລະກິດໂດຍກົງ ແລະ ຂ້າພະເຈົ້າຈຶ່ງແກະເອົາຕຳລາ ແກະເອົາເຄັດລັບເຫຼົ່ານີ້ນີ້ມາເວົ້າ ມາຂະຫຍາຍຕໍ່ ເຊິ່ງມັນກໍມີຫົວຂໍ້ໃນຫຼາຍໆຫົວຂໍ້ທີ່ເຮົາສາມາດເວົ້າໄດ້. ໃນການດຳເນີນທຸລະກິດນີ້ ບ້ານເຮົາສ່ວນຫຼາຍກໍເປັນເຈົ້າຂອງທຸລະກິດເອງ ເປັນຄົນດຳເນີນເອງເນາະ 100% ກໍຄືວ່າເລີ່ມຈາກເຮົາສາກ່ອນ ຊື້ມາຂາຍໄປ ຫຼືວ່າບໍລິການ ຫຼືວ່າ ກໍຄືວ່າເຮົາເລີ່ມຈາກຕົວເຮົາກ່ອນຫັ້ນແຫຼະ ຄວາມໝາຍວ່າຈະມີຫຼາຍເນາະ ທຸລະກິດປະເພດນີ້. ແຕ່ສຸດທ້າຍເຮົາກໍໄປຕາຍຢູ່ໃນຈຸດທີ່ການແຂ່ງຂັນລາຄາ. ຈະເປັນຫຼາຍໆເລື່ອງໃນການບໍລິການຂອງບ້ານເຮົາ ຈະເປັນການຕິດຕັ້ງລະບົບອັນໃດອັນໜຶ່ງ ຈະເປັນຂາຍຄອມພິວເຕີ ຈະເປັນການຕິດຕັ້ງກ້ອງວົງຈອນປິດນີ້ຈະແຂ່ງຂັນລາຄາກັນຫຼາຍ. ສິ່ງທີ່ຂ້າຈະມາເວົ້າມື້ນີ້ກໍຄືການໜີຈາກການແຂ່ງຂັນລາຄາ. ເຮັດຈັ່ງໃດ? ໂອເຄ ຂ້າພະເຈົ້າຈະເວົ້າໃນຫົວຂໍ້ລວມໆ ມັນກໍຄືວ່າ ຄົນຄົນນັ້ນ ຫຼືວ່າເຈົ້າຂອງທຸລະກິດທ່ານນັ້ນນີ້ ຈະຕ້ອງມີພາບລວມໆທີ່ເອົາມາເປັນຂໍ້ເປັນຕອນໃນການເວົ້າ ກໍຄືວ່າ ໜຶ່ງ ໃນການວາງໂຕໃນການຮຽນຮູ້ເນາະ. ການວາງໂຕໃນການຮຽນຮູ້ນີ້ ມັນກໍໝາຍຄວາມວ່າເຮົາຊອກຮູ້ຮ່ຳຮຽນດ້ວຍໂຕເອງ. ວິທີໃດ? ໄປຮຽນ. ອັນໃດຈຳເປັນຕ້ອງໄດ້ໄປຮຽນ, ອັນໃດຈຳເປັນທີ່ເຮົາຕ້ອງໄດ້ຊອກຫາຂໍ້ມູນໃນການຮຽນຮູ້. ການຮຽນຮູ້ມັນຈະກວ້າງ, ມັນຈະກວ້າງຫຼາຍ. ແຕ່ການທີ່ຈະເກັບມາເປັນຄວາມຮູ້ ຫຼືວ່າການທີ່ຈະເຂົ້າໃຈໃນໜ້າວຽກນັ້ນໆນີ້ ຄືການກັ່ນຕອງມາອີກບາດໜຶ່ງ. ຂ້າພະເຈົ້າຈຶ່ງໃສ່ຫົວຂໍ້ວ່າ ການເຂົ້າໃຈໃນໜ້າວຽກນີ້ມັນຄ່ອນຂ້າງສຳຄັນ. ການຮຽນຮູ້ມັນກໍຊິກວ້າງເນາະ ການຮຽນຮູ້, ແຕ່ການທີ່ມັນເປັນປະໂຫຍດເອົາມາສູ່ໜ້າວຽກຂອງເຮົານີ້ ກໍຄືວ່າການເຂົ້າໃຈໃນໜ້າວຽກນີ້ຄ່ອນຂ້າງສຳຄັນ ເພື່ອເວລາເຮົາຈະກ້າວໄປຫາອັນທີສາມ ຄືການປະຊາສຳພັນ. ການປະຊາສຳພັນຄືການອະທິບາຍ, ຄືການຫາຈັງຫວະໃນການເຂົ້າໃຈ, ຫາຈັງຫວະໃນການອະທິບາຍ ແລະ ສ້າງຄວາມສົນໃຈໃນບົດສົນທະນາຂອງຄົນຢູ່ໃນກຸ່ມນັ້ນນີ້ ເຮັດຈັ່ງໃດໃຫ້ເພິ່ນມາສົນໃຈເຮົາເວລາເຮົາເວົ້າ. ປະເດັນທີ່ເຮົາເວົ້ານີ້ ເຮົາເວົ້າໂຄສະນາ ຫຼືເຮົາເວົ້າແລ້ວມັນໜ້າສົນໃຈ ຫຼືເຮົາເວົ້າແລ້ວມັນໜ້າເຊື່ອຖື ຫຼືເຮົາເວົ້າແລ້ວມັນມີເຕັກນິກວິທະຍາສາດໃນການເວົ້າ ມັນຄ່ອນຂ້າງມີຈັງຫວະ, ມັນຄ່ອນຂ້າງອາໄສຄວາມເຂົ້າໃຈໃນທຸລະກິດນັ້ນໆ, ໃນໜ້າວຽກນັ້ນໆ, ໃນອຸປະກອນນັ້ນໆ, ໃນວັດຖຸນັ້ນໆ, ໃນສິນຄ້ານັ້ນໆ. ຖັດມາອັນທີສີ່ແມ່ນເວົ້າເລື່ອງການຕະຫຼາດນີ້ແຫຼະເນາະ. ແລ້ວອັນທີຫ້ານີ້ເວົ້າເລື່ອງການບໍລິຫານ. ທັງໝົດເຫຼົ່ານີ້ມັນຄ່ອນຂ້າງສຳຄັນ, ຍັງບໍ່ເວົ້າທາງເບື້ອງການເງິນ. ເລື່ອງການຕະຫຼາດນີ້ ຂ້າພະເຈົ້າ ມັນກວ້າງຢູ່ແລ້ວເນາະ ເລື່ອງການຕະຫຼາດ, ແຕ່ຈະມາແຍກເວົ້າວ່າ ວຽກທີ່ສຳຄັນໃນທຸລະກິດບ້ານເຮົານີ້ ມັນຈະມີຢູ່ການແຍກກຸ່ມລູກຄ້ານີ້ເນາະ. ໃນກຸ່ມລູກຄ້າ ຂ້າພະເຈົ້າຈະມາເວົ້າໃນຈຸດນີ້, ລົງເລິກໃນຈຸດນີ້ວ່າ ໃນກຸ່ມລູກຄ້ານີ້ມັນຈະມີລູກຄ້າການຕະຫຼາດເນາະ, ຂ້າພະເຈົ້າຕັ້ງຊື່ມັນເອງວ່າລູກຄ້າການຕະຫຼາດ. ກຸ່ມທີສອງເປັນລູກຄ້າ ເອີ້ນວ່າທີ່ຈ່າຍເງິນໃຫ້ລູກຄ້າ. ຈັກໜ້ອຍຊິມາອະທິບາຍວ່າມັນແມ່ນຫຍັງ. ແລະ ອັນທີສາມແມ່ນລູກຄ້າທີ່ນຳສູ່ຄອນເນັກຊັນ. ໂຕທີສາມນີ້ມັນຄ່ອນຂ້າງເປັນຍຸດທະສາດເນາະ ຂ້າພະເຈົ້າຄິດວ່າ. ໂອເຄ ມື້ນີ້ເຮົາຈະມາເວົ້າກຸ່ມລູກຄ້ານີ້ແຫຼະ. ແນ່ນອນກຸ່ມລູກຄ້າມັນມີຫຼາຍກຸ່ມ ແຕ່ຈະມາອະທິບາຍສາມອັນນີ້ສາກ່ອນ. ໜຶ່ງ ລູກຄ້າເປັນການຕະຫຼາດ ນັ້ນໝາຍເຖິງລູກຄ້າທີ່ມີໝູ່ຄູ່ກຳລັງຊື້ໃນລະດັບດຽວກັນ. ຖ້າເຮົາຂາຍຈັກຊັກເຄື່ອງໃນລາຄາ 5 ລ້ານ ເຮົາກໍຕ້ອງເບິ່ງວ່າກຸ່ມລູກຄ້າທີ່ຈະຊື້ຈັກຊັກເຄື່ອງໃນລາຄາ 5 ລ້ານນີ້ນະ ມັນແມ່ນກຸ່ມໃດ? ໂອ້ ຄົນນີ້ຊື້ໄດ້ ແລະ ຄົນນີ້ເຂົາມີໝູ່ຈັກຄົນ? ຄົນນີ້ເຂົາມີພັກພວກ ມີການເອີ້ນວ່າສັງຄົມຂອງຄົນຄົນນີ້ນີ້ ແມ່ນຄົນໃດສຳຄັນ? ແມ່ນຄົນໃດເວົ້າແລ້ວໝູ່ຄູ່ເຊື່ອໝັ້ນ? ເຮົາຕ້ອງຊື້ໃຈຄົນນີ້ ເຮົາຕ້ອງບໍລິການຄົນນີ້ ເຮົາຕ້ອງໃຫ້ຄົນນີ້ ເຮົາຕ້ອງໃຫ້ຄົນນີ້ເຊື່ອໝັ້ນໃນການບໍລິການຂອງເຮົາ. ເພາະວ່າຫຍັງ? ເພາະເຮົາກຳລັງຈະໜີລາຄາ ທັງໆທີ່ຄົນອື່ນຂາຍໃນລາຄາ 3 ລ້ານ ຂາຍໃນລາຄາ 4 ລ້ານ. ອັນນີ້ເຮົາຍົກຕົວຢ່າງຈັກຊັກເຄື່ອງຊື່ໆ ແລະ ເຮົາເວົ້າໃນຫຼາຍໆເລື່ອງສິນຄ້າມາປະຍຸກໃຊ້ ຈະເປັນກ້ອງວົງຈອນ ຈະເປັນຫຍັງກໍແລ້ວແຕ່ເນາະ. ຖ້າເຮົາຈັດໃຫ້ຄົນນີ້ແລ້ວ ລູກຄ້າທີ່ເອີ້ນວ່າການຕະຫຼາດຂອງເຮົາແລ້ວນີ້ນະ ເຄື່ອງຂອງຕ່າງໆ ເຮົາໃຊ້ຂອງດີ ແນ່ນອນມັນລາຄາແພງກ່ອນຄົນອື່ນທີ່ເຮັດ. ອຸປະກອນ ເຮົາໃຊ້ອຸປະກອນທີ່ລາຄາ ທີ່ມີຍີ່ຫໍ້ ເຮົາຈະເນັ້ນຍີ່ຫໍ້. ແນ່ນອນ ແບຣນທີ່ເຂົາເຈົ້າມີລາຄາສູງ ເຂົາກໍຕ້ອງການຊອກຫາຕົວແທນຂອງເຂົາໃນລັກສະນະນີ້ເຊັ່ນກັນ. ເມື່ອເຮົາໃຊ້ບໍລິການໄປແລ້ວ ດຳເນີນໄປແລ້ວ ລາຄາກໍໂອເຄ ຢູ່ໃນລາຄາທີ່ໃຫ້ລາວພິເສດຫັ້ນແຫຼະ. ຄວາມໝາຍວ່າຈຸດປະສົງຂອງເຮົາ ເຮົາບໍ່ໄດ້ຈະເອົາກຳໄລນຳຄົນຄົນນີ້ເດ້. ຫຼັງຈາກລາວໃຊ້ໄປ ດຳເນີນໄປ ສ້າງລະບົບໄປ ເວລາຜ່ານໄປ 1 ປີ ລາວຈະອະທິບາຍເອງວ່າ ຂ້ອຍໃຊ້ຂອງຜູ້ນີ້ ຜູ້ນີ້ ຜູ້ນີ້ ຂ້ອຍບໍ່ມີບັນຫາ. ແຕ່ໝູ່ຄົນອື່ນທີ່ໃຊ້ຂອງຖືກ ຂອງລາຄາຖືກ ມັນຈະເກີດນັ້ນເກີດນີ້ ເກີດໄຟຊັອດ ເກີດຫຼາຍໆບັນຫາທີ່ມັນເກີດຂຶ້ນ ເຊິ່ງມັນຮູ້ສຶກວ່າ ເຖິງເຮົາຈະຈ່າຍເຄິ່ງຄ່າກໍຕາມ ແຕ່ມັນບໍ່ຄຸ້ມກັບເວລາ ມັນບໍ່ຄຸ້ມກັບການເຮັດວຽກ. ເຈົ້າຊື້ໃນລາຄາເທົ່າໃດ? ໂອ້ ຂ້ອຍຊື້ໃນລາຄາ 5 ລ້ານ ຫຼື ລາຄາ 10 ລ້ານ ແຕ່ບໍ່ມີບັນຫາ. ມີບັນຫາເຂົາເຈົ້າກໍແລ່ນມາຈັດການຂ້ອຍໂລດ. ນີ້ຄືລູກຄ້າທີ່ເປັນການຕະຫຼາດໃຫ້ເຮົາ. ຢ່າລືມກຸ່ມນີ້ ຖ້າໃຜຢາກເຮັດທຸລະກິດທີ່ໜີການແຂ່ງຂັນລາຄາ. ໂອເຄ ກຸ່ມທີສອງ ບາດນີ້ ລູກຄ້າທີ່ຈ່າຍໃຫ້ລູກຄ້າ. ລູກຄ້າທີ່ຈ່າຍໃຫ້ລູກຄ້ານີ້ ວັດທະນະທຳບ້ານເຮົາກໍຄືວ່າ ນັກທຸລະກິດເຂົາເຈົ້າກໍຢາກຈະໃຫ້ຂອງຂວັນແກ່ຜູ້ນັ້ນ ໃຫ້ຂອງຂວັນແກ່ລັດຖະມົນຕີນີ້ ໃຫ້ຂອງຂວັນແກ່ຜູ້ນັ້ນຜູ້ນີ້ ສົມມຸດວ່າ ແລະ ລູກຄ້າຄົນນີ້ນີ້ນະ ເຮົາກໍຕ້ອງໄດ້ໃສ່ໃຈພິເສດ. ພໍໃຫ້ຟຣີກໍໃຫ້ຟຣີ ພໍໃຫ້ຄວາມເຊື່ອໝັ້ນແກ່ເຂົາ ໃຫ້ສິນຄ້າຂອງເຮົານີ້ມັນດີ ອຸປະກອນນຳໃຊ້ຕ່າງໆຂອງເຮົານີ້ມັນຕ້ອງດີ. ໄປຕິດຕັ້ງໃສ່ທຸລະກິດເຂົາ ໄປຕິດຕັ້ງໃສ່ເຮືອນເຂົາ ແລ້ວເຂົາໃຊ້ມາແລ້ວບໍ່ມີບັນຫາ. ນັ້ນໝາຍຄວາມວ່າລາຄານີ້ມັນເປັນເລື່ອງນ້ອຍສຳລັບເຂົາ. ເຂົາຢາກມອບໃຫ້ບຸກຄົນທີ່ເຂົາໄດ້ ຊິວ່າຈັ່ງໃດ ໄດ້ບົດບາດ ໄດ້ບາລະມີ ໄດ້ connection ທີ່ດີ ກໍຄືວ່າເຮົາຈ່າຍ ຫຼືວ່າເຮົາເຮັດດີກັບຄົນນີ້ ເຮົາເຮັດດີກັບຄົນນີ້ ຄົນນີ້ຈະບອກວ່າໄປຕິດຕັ້ງໃຫ້ຜູ້ນີ້ແດ່ ໄປຕິດຕັ້ງໃຫ້ຜູ້ນີ້ແດ່ ໄປຕິດຕັ້ງໃຫ້ຜູ້ນີ້ແດ່ ໄປເຮັດໃຫ້ຜູ້ນີ້ແດ່. ອັນນີ້ຄືເຮົາເອີ້ນລູກຄ້າທີ່ຈ່າຍເງິນໃຫ້ລູກຄ້າ. ເຮົາຢ່າລືມກຸ່ມນີ້ຄືກັນ. ຖ້າເຮົາຢາກຈະເຮັດທຸລະກິດທີ່ເອີ້ນວ່າໜີການແຂ່ງຂັນລາຄາ. ແລ້ວສາມມານີ້ມັນເປັນລູກຄ້າທີ່ສ້າງ connection ໃນການດຳເນີນທຸລະກິດຂອງເຮົານີ້. ບໍ່ແມ່ນວ່າເຮົາຈະເຮັດແຕ່ແນວດຽວ, ບໍ່ແມ່ນວ່າເຮົາຈະເຮັດທຸລະກິດນີ້ ແລະ ເຮັດແຕ່ທຸລະກິດດຽວນີ້ ມັນບໍ່ແມ່ນເດ້. ເກີດມີລູກຄ້າທີ່ອີກປະເພດໜຶ່ງກໍຄືວ່າ ຂໍຍົກຕົວຢ່າງເປັນລັດຖະມົນຕີຊະເນາະ, ອັນນີ້ຄິດວ່າບໍ່ຜິດເນາະ, ຍົກຕົວຢ່າງມາເວົ້າ. ເຮົາເຮັດດີນຳເພິ່ນ, ເຮົາພິເສດກັບເພິ່ນ. ບາງຄັ້ງເຮົາອາດຈະໃຊ້ນັກທຸລະກິດທ່ານນີ້ ໃຫ້ເຮົາໄປຕິດຕັ້ງໃຫ້ຜູ້ນີ້ ຫຼືບາງຄັ້ງເພິ່ນອາດຈະຕິດຕໍ່ມາເອງ, ແຕ່ເຮົາຖືລູກຄ້າກຸ່ມນີ້ນີ້ເປັນລູກຄ້າກຸ່ມທີສາມ ຄືເປັນລູກຄ້າທີ່ສ້າງ connection ທີ່ດີກັບເຮົາ. ບາງເທື່ອເຮົາບໍ່ເຈີເພິ່ນ, ບາງເທື່ອເຮົາເຈີລູກ, ບາງເທື່ອເຮົາເຈີເມຍ, ບາງເທື່ອເຮົາເຈີຄົນຂັບລົດ, ກໍແລ້ວແຕ່ ບໍ່ເປັນຫຍັງ, ເຮົາໄປຕິດຕັ້ງໃສ່ແລ້ວ ເຮົາຕ້ອງເຮັດໃຫ້ມັນດີ, ສິນຄ້າເຮົາຕ້ອງເຮັດສິນຄ້າມັນດີ, ເພິ່ນຕ້ອງການສິນຄ້າດີ, ລາຄາເພິ່ນບໍ່ກ່ຽວຢູ່ແລ້ວ, ເພິ່ນມີເງິນ. ສະນັ້ນລະ ການບໍລິການ, ການປະຕິບັດໜ້າທີ່ວຽກງານ ມັນຕ້ອງເປັນມືອາຊີບ, ເຖິງມັນໄປກ່ຽວຂ້ອງກັບການບໍລິຫານ. ທຸກໆທຸລະກິດນີ້ນະ ຖ້າມີກຳໄລຫຼາຍ, ຖ້າມີ margin ມັນສູງ, ເຮົາກໍສາມາດໃຫ້ໂບນັດແກ່ພະນັກງານເຮົາໄດ້. ພະນັກງານມີລາຍຮັບສູງຢູ່ກັບເຮົາ, ບໍລິຫານມັນກໍງ່າຍເນາະ. ສະນັ້ນລະ ຄົນນີ້ເຮັດຫຍັງ? ຖ້າຫາກວ່າມື້ນີ້ນີ້ເຮົາເຮັດທຸລະກິດນີ້ ແຕ່ມີຕ່າງປະເທດບອກວ່າ ຂ້ອຍຢາກຮ່ວມມືກັບເຈົ້າ ເພາະວ່າຂ້ອຍຢາກໄປເຮັດອັນນັ້ນຢູ່ເມືອງລາວ, ຂ້ອຍຢາກໄປເຮັດອັນນີ້ຢູ່ຫັ້ນຢູ່ນີ້. ໂອເຄ ບໍ່ເປັນຫຍັງ, ຂ້ອຍຮູ້ຈັກກັບຜູ້ນັ້ນຜູ້ນີ້, ຂ້ອຍຮູ້ຈັກກັບລັດຖະມົນຕີນັ້ນ, ຂ້ອຍຮູ້ຈັກຜູ້ນັ້ນຜູ້ນີ້, ຂ້ອຍຊິລອງໄປລົມເພິ່ນ, ຂ້ອຍຊິລອງໄປເວົ້າກັບເພິ່ນ. ບໍ່ໄດ້ໝາຍຄວາມວ່າເຮົາຈະໄປໃຫ້ເພິ່ນອະນຸມັດໃຫ້ເຮົາເຮັດແນວມັນບໍ່ຖືກ, ເຮັດແນວມັນບໍ່ດີ, ເຮັດແນວມັນທຳລາຍ, ບໍ່ແມ່ນ. ແຕ່ອັນນີ້ມັນເປັນ connection ທີ່ມີຄ່າທີ່ສຸດສຳລັບເມືອງລາວເຮົາ. ຂ້າພະເຈົ້າຈະເວົ້າເທົ່ານີ້ກ່ອນເນາະ, ມັນຄ່ອນຂ້າງຍາວໄປ 11 ນາທີ. ຂອບໃຈຫຼາຍໆ. ຖ້າເປັນປະໂຫຍດ ກໍລອງໄປປັບໃຊ້ໃນທຸລະກິດຂອງທ່ານ. ຢ່າໄປແຂ່ງຂັນລາຄາໃນການເຮັດທຸລະກິດ, ຕ້ອງໜີການແຂ່ງຂັນລາຄາໃຫ້ໄດ້. ບໍ່ໄດ້ເຮັດວຽກຊ້ຳເນາະ, ວ່າຊິເຮັດວຽກ. ຂອບໃຈ.